ມາປຶບກໍລ້າງຖ້ວຍເລີຍພີ່ນ້ອງ ມາໃສ່ນ້ອງເພິ່ນ ໂອ້. ມາບ້ານ ບ້ານທີ່ແມ່ຍ່າ. ພີ່ນ້ອງ ຕັດພາບມາຢູ່ທີ່ບ້ານບ່າວຊາຍອີກພີ່ນ້ອງເອີຍ ມາພານ້ອງບຸດສະບາມາ ຫຼືວ່າມາເບິ່ງເຮືອນເບິ່ງຊານ ຫຼືວ່າມາຫາທາງແມ່ຂອງບ່າວຊາຍ ທາງພໍ່ບ່າວຊາຍ ເອົາມາຫຼິ້ນມາທ່ຽວ ເພາະນ້ອງເພິ່ນກໍຍັງບໍ່ເຄີຍມາ ພີ່ນ້ອງເອີຍ ໄປ ນີ້ ໂອເຄພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ພິເສດແດ່ພີ່ນ້ອງ ແຕ່ວ່າເປີດພາບຢູ່ເຮືອນບ່າວຊາຍ ແຕ່ວ່າພິເສດ ຄົນພິເສດພີ່ນ້ອງເອີຍ ເພິ່ນມາເຮືອນບ່າວຊາຍ ຫຼືວ່າມາເບິ່ງມາຫຼິ້ນ ເພາະບ່າວຊາຍໄປແຕ່ເຮືອນເພິ່ນຕະຫຼອດ ຍັງບໍ່ທັນໄດ້ມາເຮືອນບ່າວຊາຍຊ້ຳ. ແຕ່ຕອນນີ້ກໍເປັນຕາເວັນເພັນພີ່ນ້ອງເອີຍ ຫຼືວ່າຕາເວັນອັນນັ້ນພີ່ນ້ອງເນາະ ຫຼືວ່າບ່າຍແລ້ວເນາະ ບ່າຍ 1 ໂມງ 2 ໂມງພີ່ນ້ອງເອີຍ ກໍພໍດີແຫຼະ ເຮົາມາຫຼິ້ນມາທ່ຽວປະມານ 1 ຊົ່ວໂມງ 2 ຊົ່ວໂມງກໍອອກເມືອພີ່ນ້ອງເນາະ. ສະບາຍດີເດີ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ຊື້ຂອງຝາກພີ່ນ້ອງເອີຍ ນີ້ ຂອງຝາກນ້ອງບຸດສະບາ ຝາກມາໃຫ້ທາງແມ່ບ່າວຊາຍ ມີປີ້ງປາ ແລ້ວກະເຂົ້າປຸ້ນ ທອດ ທອດປາ ແລ້ວກະເຂົ້າປຸ້ນເນາະ. ໂດຍ. ແລ້ວກະມີນົມ ທາງນ້ອງເພິ່ນກະບໍ່ມີຫຍັງ ບ່າວຊາຍວ່າບໍ່ຊື້ກະໄດ້ ນ້ອງເພິ່ນວ່າ ໂອ້ ໄປເທື່ອດຽວ ມາເທື່ອດຽວ ກໍເລີຍວ່າຊື້ໝາກແຕງ ແຕງຖົງໜຶ່ງ. ໂດຍ. ໝາກແຕງຖົງໜຶ່ງພີ່ນ້ອງ ພໍດີແຫຼະ ແມ່ເພິ່ນເຮັດລາບກິນ ຫຼືວ່າຕຳກິນກໍໄດ້. ໄປ ຖືໄປເລີຍນ້ອງ. ນີ້ແຫຼະ ມື້ນີ້ກໍຄົນບໍ່ຫຼາຍຢູ່ຕຽງພີ່ນ້ອງເອີຍ ມີແຕ່ແມ່ ພໍ່ເພິ່ນຈັກໄປໃສ ພໍ່ບ່າວຊາຍໄປແຕ່ບ່າວມິກພຸ້ນແຫຼະ ນີ້ກຳລັງມາກັບບ່າວມິກ ແຕ່ວ່າບ່າວຊາຍອອກມາຕາມຫຼັງພີ່ນ້ອງ ບ່າວມິກອອກມາກ່ອນ. ນີ້ ຂອງຝາກ ໄປ ສະບາຍດີເດີແມ່. ສະບາຍດີເດີແມ່. ມັນລຸ ມັນລຸ ບໍ່ນົບກໍໄດ້ແມ່. ສະບາຍດີ ບໍ່ນົບກໍໄດ້ ລູກເອງ ມີແຕ່ວ່າສະບາຍດີກໍໄດ້. ພໍ່ໄປໃສພໍ່? ກິນເຂົ້າກິນນ້ຳແລ້ວ ໃຫ້ນ້ອງບຸດສະບາເພິ່ນແຫຼະຖາມ. ນີ້ ຂອງຝາກ ໃຫ້ແລ້ວບໍ່ແມ່? ເດ້ ທຸງກະລູກຢູ່. ຊື້ໝາກແຕງມາຝາກເພິ່ນ ນ້ອງເພິ່ນກໍບໍ່ມີຫຍັງພີ່ນ້ອງ ຊື້ໝາກແຕງ ຫຼືວ່ານົມ ໃຫ້ແມ່. ພຸ້ນ ເຂົາມີພີ່ນ້ອງ ຂອບໃຈ ໃຫ້ແມ່. ວ່າມີ ນີ້ນົມ ກິນແລ້ວເຂົ້າແມ່ຍັງບໍ່? ກິນນົມເດ້ ລອງຊິມເບິ່ງ ໃຫ້ອັນນີ້ແກະໃຫ້ເບິ່ງ. ລອງແກະນົມໃຫ້ແມ່ບ່າວຊາຍກິນແດ່. ບ່າວມິກຫົວ ພຸ້ນ ບ່າວມິກ. ມີແຕ່ນ້ອງເພິ່ນກິນແລ້ວເຂົ້າ. ຍັງເດ້ ບ່າວຊາຍບໍ່ທັນກິນກັນໝົດ ມີແຕ່ໃຫ້ບ່າວມິກຂຶ້ນເອົາກະໂຕກັບຖ້ວຍ ກິນເຂົ້ານຳກັນເລີຍ. ເດ້ ຊື້ອັນນີ້ມາ ມີແຈ່ວກໍເອົາແຈ່ວມານີ້ ປາທອດ ແລ້ວກໍເຂົ້າປຸ້ນ ຖ້າຂະຫຼົ່ນແຈ່ວຜົງເອົາກໍໄດ້. ເດ້. ນ້ອງເພິ່ນກິນໄດ້ໝົດນະ ນ້ອງເພິ່ນບໍ່ເລືອກອາຫານ. ກິນນົມ ພີ່ນ້ອງເອີຍ. ສະບາຍດີຢູ່ບໍ່ແມ່? ສະບາຍດີ. ເພິ່ນຊິເວົ້າເດ້. ບໍ່ໄດ້ເຈັບບໍ່ໄດ້ໄຂ້ເນາະ. ສ່ຳນັ້ນແຫຼະ. ແມ່. ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ມັນຄຶດຢາກເຂົ້າ ມັນຈະເປັນອີ່ຫຍັງ. ກິນເຂົ້າມື້ລະຄາບ. ກິນເຂົ້າບໍ່ແຊບບໍ່ ຫຼືວ່າແນວໃດ? ບໍ່ແຊບ ມັນນຳຢາຜົວລະ ບໍ່ເວົ້າ. ເອີ ມາປາຄໍ ເຂົາມີແຕ່ງຜ້າຂາວ. ໄປໃສລະ? ໄປລ້າງມື. ລ້າງມືບໍ່ ບໍ່ມີ ຂຶ້ນເລີຍ. ແພ້ຢູ່ເຮືອນ. ເກງໃຈບໍ່ຈັກ. ແພ້ຢູ່ເຮືອນ. ສະບາຍດີເດີພໍ່. ສະບາຍດີ. ໄປໃສມື້ນີ້? ບໍ່ໄດ້ໄປໃສເນາະ. ເອີ ລວມ ລວມ ລວມສະພາ ປັນບັດສະພາ. ຈັດການເລີຍບໍ່ມິກ. ກິນແລ້ວນົມ. ເອີ ມັນກິນແລ້ວ ມັນກິນ. ຊິມີຮອດມັນອີກບັດນີ້. ໃສ່ອັນດຽວ. ເອີ ມາກິນເຂົ້າ ໂດຍ ກິນ ຫຼືວ່າກິນເຂົ້າສາມັກຄີ. ໃຫ້ບ່າວມິກເພິ່ນຈັດການ. ບ່າວມິກຢາກງຽບໆນະ ສ່ວນຫຼາຍ. ມັນບໍ່ດີບໍ່? ຮະ? ດີໃຈຕິ ນ້ອງໃຜມາຕ້ອນມາຝາກ. ນ້ອງໃຜໃນອະນາຄົດນີ້. ໃສນາງນີ້? ເອີ ຈະບໍ່ຢອກເລີຍເນາະ. ອະນາຄົດ ເອີ້ນນາງ ບ່າວມິກກິນເຂົ້າປຸ້ນ. ມາເອື້ອຍ ພຸ້ນ ນ້ອງເອີຍ ເພິ່ນນີ້ເປັນແບບແມ່ສີ່ເຮືອນ. ສະບາຍດີເດີ. ຂຶ້ນ ວ່າຊິອາຍເຮົາ ຫຼາຍຄົນອາຍນີ້ຫັ້ນ. ບໍ່ອາຍນະ ເປັນກັນເອງເລີຍ. ໄປ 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 ກິນເຂົ້າບໍ່? ມາແຕ່ພຸ້ນ ບໍ່ທັນໄດ້ກິນເຂົ້າເລີຍ. ຊິຈັບກ້ອງທາງນີ້ ເພາະວ່າມັນຢ້ານມົວໆແດ່ພີ່ນ້ອງເອີຍ. ເຮືອນບ່າວຊາຍກໍໃຫຍ່ຂະໜາດ ແຕ່ວ່າຢູ່ກະລ່າງກໍໄດ້ຄືກັນ ມັນເຢັນ. ເຮືອນມັນຮ້ອນ. ບ່າວມິກເຮົາຈັດການໂລດນະ. ນ້ອງນີ້ແບບຢືນຖ້າໂລດ ຢືນຖ້າບ່າວມິກຈັດການໃຫ້ ເພາະວ່າມານີ້ເປັນພິເສດ. ຮະ? ແຕ່ວ່າພິເສດ ບໍ່ໄດ້ເອົາແລ້ວ. ກິນເຂົ້າສາມັກຄີ ຮັກແພງກັນ. ໜ້ອຍກໍກິນໃຫ້ໝົດ ຫຼາຍກໍກິນໃຫ້ອີ່ມ ພີ່ນ້ອງເອີຍ. ບ່າວມິກຊິຍ່ອງຈົນໃຫ້ໝຸ່ນເລີຍບໍ່ມິກ? ໄປຕິ ພໍ່ ຫຍັບມາ ໃຫ້ແມ່ກິນກ່ອນ. ມາ ເຂົ້າແມ່. ນີ້ເຂົ້ານີ້ ນາງ ກິນບໍ່? ກິນແລ້ວບໍ່? ຈະໂດຍ ກິນ ຂຶ້ນ ຈະໂດຍ ຂຶ້ນເດີ ມາຂຶ້ນເນາະ ບຸດສະບາ. ກິນເຂົ້າ ດົນໆເທື່ອໄດ໋ຊິໄດ້ກິນເຂົ້າຢູ່ນີ້ນະ ແມ່ນໜ້ອຍໆເດ້. ກິນເນາະ ກິນເຂົ້າ. ຫັ້ນຄືນອນເນາະ. ໂອ້ ໝູ່ກິນເຂົ້ານອນ. ມາເດີພີ່ນ້ອງ ກິນເຂົ້າປຸ້ນ. ເອີຍ ແມ່ຕູ້ຄືບໍ່ຫຼາຍ. ບ່ວງເດ້ ບ່າວມິກແບ່ງໃຫ້ທາງພໍ່. ນີ້ຜັກຕັ້ງແຕ່ ມາຮອດປຶບກິນເຂົ້າ ເພາະວ່າຕ້ອງກິນເຂົ້າກ່ອນ. ກອງທັບຕ້ອງເດີນດ້ວຍທ້ອງ. ເດີພີ່ນ້ອງ. ບ່າວມິກນີ້ບໍ່ຂາດນະ ຢູ່ໃສກະ ຢູ່ໃສກະຊິມາເດີພີ່ນ້ອງນະ. ຈະຄືເກືອຈັກບໍ່? ຫຶ? ແຈ່ວບໍ່? ຫວານຂະໜາດ ບ່າວມິກຕຳ. ມີເຄັມ ຫວານຢ່າງດຽວໂລດ. ມື້ນີ້ໂຣແມນຕິກ ໂຣແມນຕິກມາແຕ່ໃສອີກບັດນີ້? ນິຍົມ. ເດີພີ່ນ້ອງເດີ ກິນເຂົ້ານຳກັນເດີ. ເອີ ພໍ ງາມບໍ່ນີ້? ງາມ. ເອົາບໍ່? ໂອ້ຍ ຈົນໄປຫາບໍ່ກິນເຂົ້າກິນນ້ຳຢູ່ເຮືອນບໍ່ລອດແລ້ວ. ເຫັນບໍ່? ໄປເກັບຜັກນີ້ ເກັບຜັກເລົາປາພຸ້ນ ມື້ວານນີ້ ປີນເລີຍ. ໂອ້ຍ ອີ່ມແລ້ວແມ່. ໂອ້ ແມ່ເພິ່ນກິນເຂົ້າບໍ່ແຊບພີ່ນ້ອງ. ນະ ເອີ້ນພີ່ນ້ອງກິນເຂົ້າ. ມາເດີພໍ່ແມ່ພີ່ນ້ອງ. ແລ້ວພີ່ນ້ອງ ໄປ. ມື້ນີ້ກໍຮູ້ສຶກຢາກກັບ ປົກກະຕິກໍບໍ່ສູບກິນ. ບໍ່ຢາກບໍ່? ບໍ່ ປົກກະຕິກໍບໍ່ສູບກິນ. ມີຄົນກິນ ແລ້ວກໍມີຄົນນັ່ງເນາະ ມີຄົນຢືນນຳຢູ່ພຸ້ນ ພາບເປັນທຳມະຊາດເລີຍ. ມາເດີ ມາເດີ. ແຊບຢູ່ບໍ່ກິນເຂົ້າ? ແຊບ. ມາເດີບ່າວແຈັກ. ກິນເຂົ້າເດີ. ສະບາຍດີ ສະບາຍດີ. ມາກິນເຂົ້ານຳກັນ ສາມັກຄີກັນ. ໂອເຄພີ່ນ້ອງ ມີແຕ່ວ່າຈະກິນເຂົ້າກ່ອນ ຕັດພາບອີກທີພຸ້ນແຫຼະພີ່ນ້ອງເອີຍ ເພາະວ່າຖ່າຍຢູ່ນີ້ກິນເຂົ້າດົນໂພດນະ. ອີ່ມຮຽບຮ້ອຍບັດນີ້ ທາງແມ່ເພິ່ນກໍໄປນັ່ງພຸ້ນພີ່ນ້ອງ ເພິ່ນນັ່ງ ຫຼືວ່າອີ່ມຮ້ອຍ ບ່າວມິກກໍອີ່ມ ອີ່ມໝົດແລ້ວພີ່ນ້ອງເອີຍ. ອີ່ມຢູ່ບໍ່? ອີ່ມ. ໄປ ມ້ຽນເລີຍ. ບໍ່ເຫຼືອອີກ ບໍ່ເຫຼືອຫຍັງນະພີ່ນ້ອງ ຄັນບ່າວມິກໄດ້ກິນ ກິນກັນເລີຍ. ໄປ ດຽວໃຫ້ນ້ອງບຸດສະບາເອົາຂຶ້ນ. ຄ່ອຍເດີ ແຮງບັນໄດກະ ລາບກ້ອຍນີ້ ບັນໄດຂອງແທ້ເດ້ນີ້ເດ້. ບັນໄດຂອງແທ້ ຊິລ້າງເລີຍບໍ່? ບໍ່ຜິດຮີດບໍ່ເຂົ້າອີກ ບໍ່ຜິດນະ ເຮືອນບໍ່ສາຍບໍ່ມີ ເຂົ້າອອກໄດ້ເບິດ ເພາະວ່າເຮືອນຜູ້ຊາຍ ຄັນຜູ້ຍິງມັນຊິໜ້ອຍໜຶ່ງ. ນ້ອງຊິລ້າງເລີຍບໍ່? ເພາະມັນບໍ່ຫຼາຍ ລ້າງກໍໄດ້ຄືກັນ. ລ້າງແລ້ວກະດຽວໄປເບິ່ງ ໄປເລາະເບິ່ງ ນັ່ງໄດ້ບໍ່? ໂອ້ ເປີດເລີຍ. ບໍ່ມີນ້ຳບໍ່? ໄດ້ເປີດຢູ່ຫັ້ນ. ແນວໃດມັນສີດໃສ່ນ້ອງເດ້. ບ່າວມິກ ປົມນ້ຳແດ່ ບ່າວມິກ ບ່າວມິກ ປົມນ້ຳໃຫ້ແດ່. ນ້ຳໝົດແລ້ວນີ້. ບ່າວຊາຍໄດ້ຄົນມາລ້າງຖ້ວຍແລ້ວພີ່ນ້ອງເອີຍ. ແຕ່ເຮືອນບ່າວຊາຍນີ້ບໍ່ໄດ້ຊູດໄດ້ຖ່າຍຫຼາຍດອກພີ່ນ້ອງ ເພາະວ່າບ່າວຊາຍອັບເດດເບິດເລີຍເຮືອນ. ຄັນນ້ອງຢາກໄປເບິ່ງກໍໄປເບິ່ງພຸ້ນ ຫ້ອງນ້ຳທີ່ວ່າບ່າວຊາຍເຮັດກັບບ່າວມິກ ຫ້ອງນ້ຳ ຫ້ອງນ້ຳ. ຈັກໜ້ອຍຍ່າງໄປເບິ່ງເນາະ. ໝາກພ້າວກໍມີ. ເກັບບໍ່? ດຽວຊິບອກບ່າວມິກຂຶ້ນ ໄດ້ບໍ່ ບ່າວມິກຂຶ້ນໝາກພ້າວ ເກັບໃຫ້ນ້ອງເພິ່ນກິນ ເອົາບຳລຸງນີ້ເນາະ ບຳລຸງຮ່າງກາຍ. ມາປຶບກໍລ້າງຖ້ວຍເລີຍພີ່ນ້ອງ ມາໃສ່ນ້ອງເພິ່ນ. ໂອ້ ມາບ້ານ ບ້ານທີ່ແມ່ຍ່າ. ຮະ? ບ່າວມິກ ຂຶ້ນກັບໝາກພ້າວໄດ້ບໍ່? ບໍ່ໄດ້. ໂອ້ຍ ບ່າວມິກເພິ່ນບໍ່ຢາກສະບາຍປານໃດພີ່ນ້ອງ ເພິ່ນຂຶ້ນບໍ່ຢາກໄດ້ ມັນສູງນະ ໝາກພ້າວ ເພິ່ນບໍ່ຢາກໃຫ້ເພິ່ນຂຶ້ນ. ວ່າມື້ໜ້າ ນ້ອງເພິ່ນເປັນລ້າງຖ້ວຍລ້າງບ່ວງໝົດເດ້. ລ້າງ ປະຈຳ. ຮະ? ລ້າງທຸກມື້. ລ້າງທຸກມື້. ແຕ່ວ່າບ່າວຊາຍຕອນເຮືອນນ້ອງເພິ່ນບໍ່ທັນອັບເດດນ້ອງເພິ່ນລ້າງຖ້ວຍຈັກເທື່ອ. ຖ້າມີເວລາ ຖ້າທັນມື້ໃດກໍຊິໄດ້ອັບເດດນ້ອງເພິ່ນລ້າງຖ້ວຍລ້າງບ່ວງ. ໃຜຊິປິດນ້ຳບັດນີ້? ຂຶ້ນມາໃຜຊິປິດນ້ຳ? ອ້າວ ບ່າວມິກ ເອີຍ ດຽວຍ່າງໄປທັນບໍ່? ນ້ອງມາເຮືອນກໍມາກິນເຂົ້າພີ່ນ້ອງ ແຕ່ວ່າຂອງຝາກກໍຊື້ມາແລ້ວພີ່ນ້ອງ. ນ້ອງເພິ່ນຊື້ໝາກແຕງກັບນົມ ເພາະວ່ານ້ອງເພິ່ນກໍບໍ່ມີ. ບ່າວຊາຍກໍດີໃຈນະ ທີ່ເຫັນນ້ອງເພິ່ນໄດ້ຊື້ຂອງຝາກຕິດໄມ້ຕິດມືເນາະນ້ອງເນາະ. ແຕ່ວ່າບ່າວຊາຍຊື້ແນວກິນມານຳພີ່ນ້ອງເອີຍ ຊື້ເຂົ້າປຸ້ນ ແລ້ວກະປີ້ງປາ ເພາະວ່ານ້ອງເພິ່ນຢູ່ພຸ້ນກໍບໍ່ທັນໄດ້ກິນເຂົ້າກິນນ້ຳ. ທີ່ບ່າວຊາຍເອົາພາມາເລີຍ ກໍເລີຍແວະກິນເຂົ້າກ່ອນ ແລ້ວຈຶ່ງອອກໄປຫາຊ່ວຍຄົນອີກທີເດີນ້ອງເດີ. ກິນເຂົ້າແລ້ວພຸ້ນແຫຼະ ນີ້ກໍພັກຜ່ອນ ຫຼືວ່າພັກຜ່ອນຢ່ອນກາຍ ແລ້ວຈຶ່ງຄ່ອຍອອກໄປ. ເຮືອນຄົວບ່າວຊາຍນີ້ແຫຼະ ມີແຕ່ເອື້ອຍແຫຼະມ້ຽນ. ບ່າວຊາຍກໍມ້ຽນຢູ່ນຳເລັກນຳນ້ອຍ ໄວ້ຢູ່ນີ້ເລີຍກໍໄດ້ ກະໂຕກໄວ້ຢູ່ບ່ອນກະໂຕກທາງນີ້ກໍໄດ້. ໄມ້ທູກໍເໜັບໄວ້ຢູ່ ໄມ້ທູ. ໄປ ດຽວລົງໄປເບິ່ງ ຫາເບິ່ງແຖວຫຼັງເຮືອນພຸ້ນແຫຼະ. ນາງ ປິດນ້ຳເລີຍນາງ. ດຽວພານ້ອງເພິ່ນຍ່າງໄປເບິ່ງທາງຫຼັງ ທີ່ວ່າບ່າວຊາຍເຮັດຫ້ອງນ້ຳນັ້ນແຫຼະ. ນ້ອງຍັງບໍ່ທັນມາເດ້ເນາະ ທາງນີ້ເນາະ. ຍັງ ເປັນຄັ້ງແລກເລີຍທີ່ນ້ອງເພິ່ນມາ. ໂອ້ ງາມ. ນີ້ກົກໝາກຫຼອດ ຈັກຊິເປັນໝາກຫຼືບໍ່ພີ່ນ້ອງເອີຍ. ເປັນ. ງາມບໍ່ ຫ້ອງນ້ຳນີ້? ງາມ. ບ່າວຊາຍເຮັດ ທາງຜູ້ໃຫຍ່ເພິ່ນຝາກມາ. ທາງຜູ້ໃຫຍ່ແຫຼະ ແມ່ໃໝ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ດົນໆເພິ່ນຝາກມາໃຫ້ບ່າວຊາຍເຮັດຫ້ອງນ້ຳ. ດົນເຕີບໄດ໋ບ່າວຊາຍເຮັດນີ້ກະ ເພາະແຕ່ຫຼັງຄາພຸ້ນແຫຼະ ແຕ່ຫຼັງຄາ ປະຕູ ຫຼືວ່າເທ ບ່າວຊາຍເຮັດໝົດ. ໂດຍ. ປູກອີ່ຫຍັງຢູ່ນີ້? ຫຶ? ເພິ່ນປູກຫຍັງດີເນາະ? ເພິ່ນລອງບໍ່? ເອົາໝາກຫຍວກກ້ວຍແລ້ວກໍເຈາະ ເຈາະ ຢາກລອງປູກຫົວຜັກບົວ ສັ່ງ ໂອ້ ໝາກເຂືອເນາະ. ໂດຍ. ນ້ອງປູກ ກຳລັງເປັນໝາກ. ນ້ອງບໍ່ລອງປູກໝາກເຂືອເພາະ? ບໍ່ມີ. ບໍ່ມີ? ໂດຍ. ໂຕນີ້ມັນ ໂຕທີ່ນ້ອງປູກຫັ້ນ ມັນຊິເປັນແບບໝາກເຂືອ ໂຕເຮົາກິນແລ້ວແບບມັນຂົມຫັ້ນນະ ມັນຄືນຫັ້ນ. ໝາກເຂືອຄືນ. ໂດຍ. ມັນຊິຫຶ້ນໝາກເຂືອ. ໂດຍ ເນາະ. ໂຕນີ້ມັນບໍ່ຫຶ້ນບໍ່? ບໍ່ແລ້ວ ມັນເປັນໝາກເຂືອບໍ່? ມັນບໍ່ມີເບ້ຍ. ໝາກເຂືອ ເພິ່ນເປັນໝາກເຂືອອັນນັ້ນ. ໂອ້ ມີໝາກອຶ. ນີ້ແຫຼະ ສວນຄົວບ່າວຊາຍ ມີແຕ່ເອື້ອຍບ່າວຊາຍແຫຼະເຮັດ. ເປັນໝາກ ຟັກທອງເຂົາເອີ້ນ. ຄືຊິແຊບເນາະ. ຈະຈັບໄດ້ ຢ້ານມັນເນົ່າ. ບໍ່. ງາມ. ນີ້ງາມ ໝາກສະເວີ ບ່າວຊາຍ ງາມບໍ່? ງາມ. ຂອງນ້ອງຍັງງາມບໍ່ໄດ້ສ່ຳນີ້. ຖ້ານ້ອງມາກະມາແວ່ໄດ້ ຫຼືວ່າມາດິນມາທ່ຽວ ມາເກັບຜັກ ໝາກພ້າວແຫຼະ ບໍ່ເປັນຂຶ້ນພີ່ນ້ອງເອີຍ ພຸ້ນ. ບັກອະຫຼາຍເນາະ ຫຼາຍ ໂຄດຫຼາຍ. ພຸ້ນ ພຸ້ນ ນີ້ໃສ່ນີ້ຈັກໜ່ວຍ. ຫຼາຍແຮງ ແຕ່ວ່າບໍ່ເປັນຂຶ້ນໃຫ້ນ້ອງເພິ່ນ. ບ່າວຊາຍຂຶ້ນບໍ່ເປັນອີກ ກົກໄມ້ ຈັກຊິເປັນຂຶ້ນແນວໃດ. ບ່າວຊາຍຖ່າຍໂຕນີ້ນີ້ດົນເຕີບເດ້ນ້ອງ ຖ່າຍຫ້ອງນ້ຳນີ້. ໂອ້ ທໍ່ນີ້ບໍ່ທັນໄດ້ອັນນັ້ນ ເອົາຕັນຊ້ຳນ້ອງເອີຍ ບ່າວຊາຍກະບໍ່ທັນ ບໍ່ໄດ້ຕັນ ຢ້ານງົວຫຍັງມາເຕະແລ້ວທໍ່. ກິນເຂົ້າກິນນ້ຳອີ່ມແລ້ວເນາະ. ໂດຍ. ຈັ່ງໃດມາເຮືອນບ່າວຊາຍ? ດີ. ພໍ່ແມ່ບ່າວຊາຍກະຮູ້ສຶກຈັ່ງໃດ? ດີ. ພິ່ນກະເວົ້ານຳເຮົາມ່ວນ ຕ້ອນຮັບກະດີ. ແບບເພິ່ນເປັນກັນເອງ ແບບບໍ່ຖື. ເພິ່ນຊິບໍ່ຂີ້ຄຸຍດອກ ໂດຍ. ໂດຍ. ໂອເຄ ພີ່ນ້ອງເອີຍ ຖ່າຍຢູ່ເຮືອນຢູ່ຊານບ່າວຊາຍກໍຄືວ່າອັບເດດໄປແລ້ວ ແຕ່ນີ້ຖ່າຍນ້ອງເພິ່ນມາ ພີ່ນ້ອງເອີຍ ນ້ອງເພິ່ນມາຫຼິ້ນມາທ່ຽວ ຫຼືວ່າມາ ບ່າວຊາຍພາມານີ້ແຫຼະ. ມີແຕ່ວ່າຈົບຄລິບ ບ່າວຊາຍກໍຊິຈົບຄລິບເດີເນາະ ໄປ ໂດຍ ຈົບຄລິບໄປນຳກັນ ພີ່ນ້ອງເອີຍ. ກໍຈັ່ງໃດກໍຝາກລຸ້ນວ່າບ່າວຊາຍກັບນ້ອງບຸດສະບາຊິໄດ້ອອກໄປໃສຕໍ່ ຫຼັງຈາກທີ່ວ່າມາເຮືອນນີ້ເນາະ ວ່າຊິໄປໃສ ຫຼືວ່າຊິອັບເດດຢູ່ໃສ ກໍຝາກໄປເບິ່ງອີກຄລິບເດີ ພີ່ນ້ອງເອີຍ. ກ່ອນອື່ນກໍຂໍມົກຂອບໃຈພໍ່ແມ່ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບຂໍມົກຂອບໃຈ ຫຼືວ່າຂອບບຸນຂອບຄຸນ ທີ່ວ່າເປັນກຳລັງໃຈໃຫ້ບ່າວຊາຍກັບນ້ອງບຸດສະບາມາຕະຫຼອດ. ກໍຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ໄດ້ດັ່ງປາດຖະໜາ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ, ຄລິບນີ້ບ່າວຊາຍກັບນ້ອງບຸດສະບາກໍຊິຂໍຕົວລາໄປກ່ອນ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ, ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ, ບາຍບາຍ.